ມາອຸປະຖຳຄ້ຳຊູເພິ່ນເດີ. ສຸກສະບາຍດີ ພີ່ໆນ້ອງໆ ພາຍໃນ ຫຼື ຕ່າງປະເທດເນາະ. ມື້ນີ້ລະທາງພໍ່ບ້ານພາເລາະນີ້ກະຮ້ອນແດດຫຼາຍເນາະ ກະຢູ່ເຮືອນບໍ່ໄດ້ ເລີຍໄດ້ມາຖ່າຍທຳທີ່ວ່າວັດວາອາຮາມນີ້ເນາະ ໃຫ້ທ່ານຜູ້ຊົມໄດ້ຮູ້ໄດ້ເຫັນ. ວັດອັນນີ້ຖືວ່າມັນເປັນວັດ ຊິວ່າແລ້ວກະວັດເກົ່າແກ່ລະເນາະ ທີ່ຕັ້ງລະຢູ່ບ້ານຊຽງແຫວນເດີ ເມືອງທ່າແຂກ ແຂວງຄຳມ່ວນເຮົານີ້ລະ. ອັນນີ້ນະມັນເປັນຄືຂົວອູ່ເດີທ່ານຜູ້ຊົມເດີ ເພິ່ນກຳລັງມາ. ອັນນີ້ນະມັນເປັນຫ້ອງການເພິ່ນເນາະ ນີ້ລະ ຫ້ອງການບໍລິການການທ່ອງທ່ຽວຖ້ຳກວນງົວເນາະ. ເອົາ ໄປເບິ່ງພ້ອມກັນເລີຍເນາະ ຊິມີແນວໃດ ສວຍສົດງົດງາມສ່ຳໃດກະ ໄປເບິ່ງພ້ອມກັນເລີຍ. ຍິນດີຕ້ອນຮັບເນາະ ສະຖານທີ່ແຫຼ່ງທ່ອງທ່ຽວຖ້ຳກວນງົວ ບ້ານຊຽງແຫວນເນາະ ທ່າແຂກ ແຂວງຄຳມ່ວນ. ມີຂົວອູ່ເດີທ່ານຜູ້ຊົມເດີ ມີຂົວອູ່ ກະຖືວ່າກວ້າງໄກຍາວເນາະ. ນີ້ລະ ມັນມີໜ່ວຍພູໜ່ວຍຜາເດີ. ສະບາຍດີ ສະບາຍດີ. ມັນຮ້ອນຢູ່ ກະຢູ່ເຮືອນຢູ່ຊານກະບໍ່ຈັກແນວຢູ່ ມາທ່ຽວຢູ່ຖ້ຳຢູ່ເຫວນີ້ຄືຊິເຢັນແດ່. ອັນນີ້ລະຄືທາງນີ້ເດີ ອອກຕົນຍາດໂຍມເພິ່ນນີ້ລະ ເພິ່ນຢູ່ໃນຕຶກສາລາເນາະ. ຖ້າຢາກຂຶ້ນຖ້ຳເນາະ ເຮົາກໍໄດ້ເສຍອັນນັ້ນເນາະ ຄ່າທຳນອກທຳນຽມເນາະ. ເອົາ ມາຮອດມາເຖິງລະ ຍັງແຕ່ຊິຕຽມຊິຂຶ້ນຖ້ຳເດີທ່ານຜູ້ຊົມເດີ. ອັນນີ້ລະທາງລູກທາງຫຼານເນາະ ໄດ້ມາຖ່າຍທຳນີ້ກະມີ ກະບໍ່ຫຼວງບໍ່ຫຼາຍເນາະ ມີເງິນ 10 ພັນເດີ. ສະບາຍໃຈ. ເຈົ້າ ເຈົ້າ ເຈົ້າ. ເອົາ ໃຫ້ຢູ່ດີມີແຮງເຊັ່ນກັນເດີ ທ່ານຜູ້ຊົມເອີຍ. ຄືອັນນີ້ລະຄືທາງແມ່ເຖົ້າເພິ່ນນີ້ລະ ມີສອງສາມຄົນ ເພິ່ນໄດ້ມາຂາຍຂັນໝາກເບັງ ຂາຍທູບຂາຍທຽນເນາະ ບໍລິການໃຫ້ທາງນັກທ່ອງທ່ຽວ. ໃຜບໍ່ທັນຮູ້ທັນເຫັນລະມາເດີ ຢູ່ບ້ານຊຽງແຫວນເດີ ມີຂົວອູ່ ມີບ່ອນຫຼິ້ນບ່ອນຊົມຫຼາຍໆ. ປີໃໝ່ນະ ພາດຽວຫຼັ່ງໄຫຼມາ ຄົນລະເລັກຄົນລະນ້ອຍ ຄົນລະໄມ້ລະມື ມາອຸປະຖຳຄ້ຳຊູເພິ່ນເດີ. ທ່ານຜູ້ຊົມເອີຍ ອັນນີ້ລະເປັນພິທີເພິ່ນ ພິທີເປີດສະຖານທີ່ແຫຼ່ງທ່ອງທ່ຽວເນາະ. ອັນນີ້ລະຄືບັນໄດທາງຂຶ້ນເດີ. ໄດ້ມາຮອດມາເຖິງແລ້ວ ຕາມພໍ່ບ້ານພາເລາະໄປເລີຍເນາະ ວ່າມັນຊິສວຍສົດງົດງາມສ່ຳໃດເນາະ. ໃນເມື່ອວ່າທ່ານຜູ້ຢູ່ບ້ານ ຢູ່ພາຍໃນ ຫຼື ຕ່າງປະເທດ ຫາກມາຮູ້ມາເຫັນແລ້ວ ບໍ່ມີໂອກາດໄດ້ມາ ກະເບິ່ງນຳຄລິບຂອງພໍ່ບ້ານພາເລາະເນີ. ຖ້າຢາກມາເອງ ບໍ່ຮູ້ບ່ອນມາ ກະຕິດຕໍ່ທາງພໍ່ບ້ານພາເລາະນີ້ ຊິພາມາກະໄດ້ ມາເບິ່ງມາທ່ຽວ. ມັນເປັນ ຄັນທ່ຽວແລ້ວກະຖ້ຳສັກສິດຄູ່ບ້ານຄູ່ເມືອງເພິ່ນລະເດີ. ເອົາ ເປັນຈັ່ງໃດກະເຂົ້າໄປເບິ່ງທາງດ້ານໃນພ້ອມກັນເລີຍເນາະ. ຄຳໃສນອນຫັ້ນພວກນັ້ນ. ອັນນີ້ກໍຄືບັນໄດທາງຂຶ້ນຖ້ຳເດີ. ສູງໄດ໋ທ່ານຜູ້ຊົມເອີຍ ຫາກສູງກະເພິ່ນເຮັດຂະໄດລະອຽດແລ້ວເນາະ ເຮັດດ້ວຍປູນຊີເມັນເສີມເຫຼັກນີ້ລະນະ. ອັນນີ້ກະທາງພໍ່ບ້ານພາເລາະກໍບໍ່ໄດ້ນັບໃຫ້ ມັນກໍຊິຫຼາຍຂັ້ນແດ່ລະເນາະ ມັນມີຫຼາຍພັກເດີ. ຂຶ້ນມາເມື່ອກີ້ນະ ຈຸດທີໜຶ່ງ ກຳລັງຊິຂຶ້ນດຽວນີ້ນະ ມັນຈຸດທີສາມ ນັ້ນລະ ໄປຈາກຂຶ້ນກ່ອນ ໄປກ່ອນຊິ ອັນນີ້ເດ້ ທາງໄຮ່ທາງແນວໂຮມບ້ານເພິ່ນເນາະ ແນວໂຮມບ້ານຂອງຊຽງແຫວນນີ້ລະ ເພິ່ນໄດ້ນຳພາ ພວກທ່ອງທ່ຽວມາ ບໍ່ເຄີຍຮູ້ເຄີຍເຫັນ ແລ້ວເພິ່ນກໍພາມາເບິ່ງ. ໂອ້ ເມື່ອຍເຕີບ ທ່ານຜູ້ຊົມເອີຍ ເດີ ຖ່າຍມຸມສູງເດີ ນີ້ເດີ ຖ່າຍມຸມສູງ. ຫາເຈົ້າຖິ່ນເຈົ້າຖານເພິ່ນນີ້ລະ ເພິ່ນປົກປັກຮັກສາຢູ່ນີ້ ກໍບໍ່ເປັນຫຍັງດອກ. ເພິ່ນພາໄປພາມາ ເຮັດແນວໃດ ເຮົາກໍປະຕິບັດຕາມເພິ່ນເນາະ. ເລີ່ມເຂົ້າຖ້ຳແລ້ວເດີ ທ່ານຜູ້ຊົມເດີ. ນີ້ລະ ທາງເຂົ້າຖ້ຳກໍບໍ່ໄດ້ກວ້າງດອກ ຫອມໆ ພໍດີລົມຈະໂຊະຄົນ ແຕ່ເຂົ້າໄປໃນພຸ້ນແລ້ວ ແລ້ວມັນຊິມີໂຖນໃຫຍ່ເດີ ທ່ານຜູ້ຊົມເດີ. ເດີ ອັນນີ້ລະມັນປະຕູອັນນັ້ນນະ ປະຕູເພິ່ນເດ້ ກະປະຕູຖ້ຳນີ້ກະຖືວ່າ ນີ້ລະ ນີ້ຫອມໆ ພໍດີປະມານໝ່ອງ 50 ເຊັນເນາະ ຄວາມກວ້າງເນາະ ກະພໍດີລົມປະຕູຄົນ ທ່ານຜູ້ຊົມເອີຍ. ນີ້ລະ ອັນນີ້ກະຫີນ ຢາດຫີນຍ້ອຍເນາະ ເປັນສໍ້ສວຍສົດງົດງາມ ສໍ້ນ້ອຍສໍ້ໃຫຍ່. ອັນນີ້ມັນເປັນເພດານດ້ານບົນເດີ ທ່ານຜູ້ຊົມເດີ. ເພດານດ້ານບົນ ກ້ຽງ. ອັນນີ້ກໍຈັກແມ່ນເພິ່ນຮ້ອງວ່າຫຼັກຫຍັງເນາະ ອັນນີ້ເນາະ. ໄວ້ຖາມຜູ້ເຖົ້າຜູ້ແກ່ເພິ່ນ. ນີ້ລະ ອັນນີ້ກໍເປັນປະຕູ ປະຕູໃຫຍ່ໂຕນີ້ເດີ ປະຕູໃຫຍ່. ອັນນີ້ລະຄວາມກວ້າງກໍຊິຢູ່ລາວໆ ແມັດ 50. ປະຕູໂຕນີ້ລະມີແບບເປັນຄ້າຍໆຄື ນີ້ເດີທ່ານຜູ້ຊົມເດີ ຄ້າຍໆຄືວ່າຜ້າກັ້ງເນາະ ຜ້າກັ້ງເຮົາເຮັດອັນ ເອົາມາໃສ່ປະຕູເຮືອນຕູຊານເຮົານີ້ລະ ເປັນລິ້ວ ເປັນລິ້ວ ເປັນລິ້ວ. ໂອ້ ຜູ້ສູງ ໂອ້ ສວຍສົດງົດງາມທ່ານຜູ້ຊົມເອີຍ. ໂອ້ຍ ເອົາ ຕາມພໍ່ບ້ານພາເລາະໄປເລີຍເນາະ ຊິເຂົ້າໄປທາງດ້ານໃນເນາະ. ນີ້ ມັນຊິມີເປັນອຸໂມງ ອັນນີ້ກະຈັກຊິແມ່ນເປັນເສົາຫຍັງເນາະ ອັນນີ້ເນາະ. ທາງພໍ່ບ້ານພາເລາະກະບໍ່ຮູ້ຊິພັນລະນາ ອັນນີ້ນ້ຳມັນຊຸ່ມຢູ່ເລີຍທ່ານຜູ້ຊົມເອີຍ. ຊິແມ່ນເປັນພະພຸດທະຮູບຢືນບໍ່ ຫຼືເສົາຫຍັງເພິ່ນ. ອັນນີ້ເດີ ເປັນເສົານະເດີ. ອັນນີ້ກໍເປັນບ່ອນ ອັນນີ້ນະເປັນບ່ອນກະໂບກນ້ຳເດີ. ສວຍສົດງົດງາມ. ອັນນີ້ມັນຊິເປັນເສົາຫຼັກ ເສົາຫຼັກເພິ່ນລະຄ້ຳໃສ່ກະໂຕເພດານພຸ້ນ ຫັ້ນເດ້. ແລ້ວຈາກຫັ້ນມາມັນກໍຊິເປັນຫ້ອງໂຖນ ຢາກຄືມະນຸດມະນາເຮົາສ້າງນີ້ລະ. ເພິ່ນໄດ້ໄຕ້ດອກໄຟເດີ ຖ້າເພິ່ນບໍ່ໄຕ້ດອກໄຟນີ້ ອາດຈະບໍ່ເຫັນເນາະ ບໍ່ເຫັນຮຸ່ງເນາະ. ທາງຊາວບ້ານເພິ່ນລະໄດ້ຕໍ່ໄຟມາ. ມັນເປັນຄືແນວນີ້ລະທ່ານຜູ້ຊົມເອີຍ. ອັນນີ້ມັນເປັນຜັກຕູເດີ ຜັກຕູທາງເຂົ້າ. ກໍລະຄ້າຍຄືກັນກັບວ່າຜັກຕູທາງເຂົ້າເຮືອນເຂົ້າຊານເຮົາລະ ເຮົາຫຍິບຜ້າກັ້ງໃສ່ຫັ້ນລະເນາະ. ອັນເດ ມັນມີຢູ່ສອງປະຂ້າງ ສວຍສົດງົດງາມ. ເອົາ ເຂົ້າໄປເບິ່ງດ້ານໃນນຳກັນເລີຍເນາະ.